ຊາບຊຶ້ງໃນນ້ຳໃຈ FC ຄົນໄທແຮງ ນ້ຳຕາສາວຜູ້ໄທຈະໄຫຼແລ້ວ. ຂອບໃຈຫຼາຍໆເດີ ຂອບໃຈທີ່ເມດຕາ ແລ້ວກະເອັນດູສາວຜູ້ໄທຂະໜາດນີ້ເນາະ. ຢ່າດຣາມາກັນເດີທຸກຄົນ ເປັນຄວາມດີໃຈເນາະ ເພາະວ່າບໍ່ເຄີຍແບບຜູ້ໃຫຍ່. ກາບສະຫວັດດີ ແລະ ສະບາຍດີ FC ຢູ່ພາຍໃນ ແລະ ຢູ່ຕ່າງປະເທດເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ເນາະ ມື້ນີ້ສາວຜູ້ໄທກະມີຂອງຂວັນ ຫຼືວ່າຂອງຝາກຈາກ FC ຜູ້ໃຈດີໃຈບຸນ ໃຈເມດຕາອີກທ່ານໜຶ່ງເນາະທຸກຄົນ. ບໍ່ຄິດບໍ່ຝັນວ່າໃນຊີວິດນີ້ຈະມີ FC ທີ່ຮັກເມດຕາສາວຜູ້ໄທຂະໜາດນີ້ເນາະ. ຮັກ ແລ້ວກະເອັນດູຫ່ວງໃຍສາວຜູ້ໄທກັບລູກ ແລະ ຄອບຄົວຂອງສາວຜູ້ໄທຂະໜາດນີ້ທຸກຄົນ. ສາວຜູ້ໄທກະກຳລັງເລີກງານເນາະ ຕອນນີ້ກະເວລາປະມານ 5 ທຸ່ມເນາະທຸກຄົນ. ກວ່າຈະເລີກງານ ກວ່າຈະເກັບຂອງເກັບຮ້ານແລ້ວເນາະ. FC ຫຼາຍທ່ານເພິ່ນກະຖາມມາວ່າເຂົ້າງານຈັກໂມງເນາະ ເພິ່ນກະເປັນຫ່ວງເນາະ ເລີກງານກີ່ທຸ່ມ ນອນພັກຜ່ອນພຽງພໍບໍ່? ພັກຜ່ອນພຽງພໍເດີ ເພິ່ນກະເປັນຫ່ວງເນາະ ທຳງານໄຫວບໍ່ ໂອເຄບໍ່ເນາະ ເພິ່ນກະເປັນຫ່ວງເປັນໃຍມາຫຼາຍທ່ານຫຼາຍຄົນເນາະ. ສາວຜູ້ໄທກະກາບຂອບບຸນຂອບຄຸນຂອບໃຈຄວາມຫ່ວງໃຍ ຄວາມຮັກ ຄວາມເມດຕາຈາກ FC ທຸກໆຄົນ ທຸກໆທ່ານເດີ. ມື້ນີ້ຄືເປັນແບບມື້ທີ່ສຸກໃຈ ປະທັບໃຈ ຊາບຊຶ້ງໃຈແຮງອີ່ຫຼີທຸກຄົນ ທີ່ໄດ້ຮັບຂອງຝາກ ຫຼືວ່າຂອງຂວັນເນາະ FC ເພິ່ນຝາກນີ້ມາໃຫ້ລູກສາວຜູ້ໄທເນາະ ໃຫ້ນ້ອງອອລາເນາະ. ຂອບໃຈເດີ ຂອບຄຸນຜູ້ໃຫຍ່ໃຈບຸນໃຈດີເນາະ ທີ່ເມດຕາເອັນດູລູກຂອງສາວຜູ້ໄທ ແລະ ຕົວຂອງສາວຜູ້ໄທເອງເນາະ. ນີ້ທຸກຄົນ ກ່ອງໃຫຍ່ໆເລີຍນີ້ ຊິເປັນຫຍັງແມ່ນຫຍັງເນາະ ກະມາແກະເບິ່ງນຳກັນທຸກຄົນ. ຂອບໃຈຫຼາຍໆເດີ ສາວຜູ້ໄທຈົນຊາບຊຶ້ງນ້ຳໃຈ FC ຄົນໄທແຮງເດີ ຈົນແບບນ້ຳຕາຈະຊຶມເລີຍຕອນນີ້ ແບບດີໃຈແຮງຫຼາຍ. ບໍ່ຄິດວ່າຄົນໄທເພິ່ນຊິໃຈບຸນໃຈໃຫຍ່ໃຈດີກັບສາວບ້ານນອກບ້ານນາຄົນໜຶ່ງຂະໜາດນີ້ເນາະທຸກຄົນ. ແບບຊາບຊຶ້ງອີ່ຫຼີ ຕື້ນຕັນໃຈເນາະ. ຊິເວົ້າຄຳໃດກະ ສາວຜູ້ໄທມີຄຳເວົ້າທີ່ຜິດພາດເນາະ ຫຼືວ່າພູດໄທບໍ່ເກັ່ງ ບໍ່ຖືກ ກະຂໍໂທດຂໍອະໄພນຳເດີເນາະ. ແລ້ວກະຂອບໃຈ FC ທີ່ຄອຍແນະນຳເນາະ ໃນເລື່ອງແບບການເວົ້າພາສາໄທ ການພູດຈາພາສາໄທເນາະ. ກະຂອບໃຈແມ່ໆ FC ພີ່ໆ FC ຫຼາຍໆທ່ານເດີ. ມາເບິ່ງນຳກັນເນາະ ວ່າຊິເປັນຫຍັງ. ສາວສອນຢາກຖ້າເບິ່ງກະໄປແລ້ວ ມາເບິ່ງກ່ອນສາວສອນ. ສາວສອນກະຢາກ ມື້ນີ້ຂ້ອຍດີໃຈແຮງໆເດີສາວສອນ. ໄດ້ອີ່ຫຍັງ? ລູກສາວຜູ້ໄທເນາະ ໂທມາຫາແມ່ນ້ອງອອລາລະ ໂທມາຫາແມ່ແລ້ວກະຢາກໄດ້ແທັບເລັດ. ວ້າວ ກ່ອງໃຫຍ່ໆເລີຍສາວສອນ. ເປັນແທັບເລັດບໍ? ແມ່ນ FC ເພິ່ນຝາກມາໃຫ້ເດ້ FC ພີ່ FC ຄົນໄທເລີຍ ເພິ່ນບໍ່ປະສົງອອກນາມເນາະ ແຕ່ກະຂອບຄຸນ ຂອບຄຸນຫຼາຍໆ ສາວສອນ. ວ້າວ ໂອ້ຍ ນ້ຳຕາວ່າຈະໄຫຼອະ. ບໍ່ເຄີຍແບບໄດ້ຂອງຝາກຂອງຕ້ອນທີ່ ຍິ່ງໃຫຍ່ຂະໜາດນີ້ເລີຍ ສາວສອນຊາບຊຶ້ງໃຈແຮງເລີຍ. ສະບາຍດີ ສະບາຍດີ FC ເດີ. ສາວສອນເພິ່ນກໍຢາກລຸ້ນ ຢາກເຫັນ ວ່າຊິໄປອາບນ້ຳແລ້ວທຸກຄົນ ຢາກລຸ້ນ. ແມ່ນ ວ່າ FC ຄົນໄທເພິ່ນຝາກຫຍັງມາໃຫ້ສາວຜູ້ໄທເນາະ. ສາວຜູ້ໄທຊິຝາກເມືອໃຫ້ລູກເນາະ. ພໍດີມີຍາດຈະກັບບ້ານທຸກຄົນ ຍາດຈະກັບບ້ານ ລູກສາວກໍໂທມາ. ສາວຜູ້ໄທກໍມາທຳງານບໍ່ເຖິງເດືອນຊ້ຳເນາະ ກະຢາກຊື້ໃຫ້ລູກຫັ້ນແຫຼະ ເພາະວ່າລູກກະເຫັນຄົນອື່ນໄດ້ ແລ້ວກະໄປແບບ ຢາກໄດ້ເນາະ ເດັກນ້ອຍ. ແມ່ນ ເດັກນ້ອຍ ແລ້ວກະໄປເບິ່ງ ໄປຍາດເບິ່ງ ໄປຂໍເບິ່ງນຳເຂົາເຈົ້າຫັ້ນນະ ແລ້ວກະເຮົາຜູ້ເປັນແມ່ກະອີ່ຕົນລູກຫັ້ນນະ ກະຢາກໄດ້ໃຫ້ເພິ່ນ. ແຕ່ເງິນເດືອນເຮົາກະຍັງບໍ່ທັນໄດ້ອອກເນາະ. ແມ່ນ ຢາກຊື້ໃຫ້ ແຕ່ເງິນເດືອນກະຍັງບໍ່ໄດ້ທຸກຄົນເອີຍ. ສາວສອນຊ່ວຍຈັບ. ໂອ້ ທຸກຄົນ ກ່ອງໃຫຍ່ແຮງອີ່ຫຼີເນາະ ສາວສອນ. ໂອ້ໂຫ ບໍ່ເບົາເດ້. ເຮັດຈັ່ງຊີ້ ເຮັດຈັ່ງໃດ? ເອີ ໄດ້ລະ. ໂອ້ ມີຫຍັງແດ່ ສາວສອນ? ອຸ້ຍ ເອົ້າ ເປັນຄອມຕົວນີ້. ເອີ ຊິຫຼິ້ນເປັນບໍ່ລະ? ແລ້ວຕົກລົງວ່າຊິຫຼິ້ນເປັນບໍ່? ແລ້ວລູກ ທຸກຄົນ ແທັບເລັດ. ໂອ້ຍ ຂອບໃຈຫຼາຍໆເດີ ຂອບໃຈທີ່ເມດຕາສາວຜູ້ໄທແລ້ວກະລູກເດີ. ສາວສອນນ້ຳຕາກໍຊິໄຫຼແລ້ວ. ທຸກຄົນ ຢ່າງດີເລີຍນີ້ ມີອັນນີ້ໃຫ້ພ້ອມ ສາວສອນ. ສີທອງເລີຍທຸກຄົນ. ຂອບໃຈເດີ ຂອບໃຈ FC ທີ່ໃຈບຸນເດີ. ຂໍໃຫ້ຊີວິດ FC ທ່ານໃຈບຸນໃຈດີ ຂໍໃຫ້ຊີວິດຢູ່ດີມີແຮງເດີ ຈະເລີນລຸງເຮືອງກ້າວໜ້າ ບໍ່ວ່າຈະເຮັດສິ່ງໃດ ທຳມາຄ້າຂາຍສິ່ງໃດ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີ. ຂໍໃຫ້ມີສຸຂະພາບແຂງແຮງເນາະ ສິ່ງສຳຄັນກະບໍ່ຄິດບໍ່ຝັນວ່າຈະໄດ້ FC ໃຈບຸນຂະໜາດນີ້ ໃຈດີຂະໜາດນີ້ກັບສາວລາວ ສາວບ້ານນອກຄົນໜຶ່ງເນາະ ກັບລູກສາວຜູ້ໄທເນາະ. ເປັນຄອມບໍ່ອັນນີ້ ສາວສອນ? ໜ້າຈະແມ່ນ. ແລ້ວຈະຫຼິ້ນຈັ່ງໃດລະບັດນີ້? ໜ້າຈະແພງນະ ສາວສອນ. ໃຫ້ແມ່ກໍຍັງບໍ່ຮູ້ຊິຫຼິ້ນ. ໂອ້ຍ ອັນນີ້ຄືອີ່ຫຍັງ? ອັນນີ້ຄືອີ່ຫຍັງລະ? ມັນຄືອີ່ຫຍັງ? ດີໃຈແຮງ ແລ້ວກໍຕື່ນຕັນ ຊາບຊຶ້ງນ້ຳໃຈ FC ເພິ່ນແຮງເນາະທຸກຄົນ. ບໍ່ມີຄຳໃດຊິມາເວົ້າ ແລ້ວກໍມາຂອບໃຈ ເວົ້າບໍ່ອອກເລີຍນີ້ ສາວສອນ. ເປັນແບບເໝືອນຄອມພິວເຕີບໍ່? ແມ່ນ ເນາະ. ແລ້ວເຮົາຊິຫຼິ້ນເປັນບໍ່? ນີ້ມີເມົາພ້ອມເດ້. ແມ່ນ ລູກກໍຫຼິ້ນບໍ່ເປັນ ແມ່ກໍຍັງເຮັດບໍ່ເປັນແລ້ວ. ໂອ້ ໂອ້ ທຸກຄົນ ນີ້ມີເມົາ ມີຫຍັງ ສາຍຊາດ ມີສາຍຫູຟັງ ມີຊໍ ອີ່ຫຍັງອັນນີ້ ແບບປາກກາບໍ? ປາກກາທີ່ເຂົາວາດໃນໜ້າແທັບເລັດບໍ? ໂອ້ໂຫ ທຸກຄົນ ມີສາຍຊາກ ມີ ໂອ້ ສາຍຫູຟັງ. ໄປແລ້ວເດ້ ໄປແລ້ວເດ້. ໂອ້ຍ ໄປອາບນ້ຳແລ້ວສາວສອນ ເຫັນແລ້ວສາວສອນ. ທຸກຄົນ ສາວຜູ້ໄທ ບໍ່ມີຄຳຊິເວົ້າເລີຍ. ຊາບຊຶ້ງໃນນ້ຳໃຈ FC ຄົນໄທແຮງ ນ້ຳຕາສາວຜູ້ໄທຈະໄຫຼແລ້ວ. ຂອບໃຈຫຼາຍໆເດີ ຂອບໃຈທີ່ເມດຕາ ແລ້ວກະເອັນດູສາວຜູ້ໄທຂະໜາດນີ້ເນາະ. ຢ່າດຣາມາກັນເດີທຸກຄົນ ເປັນຄວາມດີໃຈເນາະ ເພາະວ່າບໍ່ເຄີຍມີແບບຜູ້ໃຫຍ່ ທີ່ໃຈບຸນໃຈກວ້າງໃຈດີກັບສາວຜູ້ໄທ ກັບລູກຂອງສາວຜູ້ໄທຂະໜາດນີ້ເນາະ. ດີໃຈ ຕື່ນຕັນໃຈແຮງເນາະ ອັນນີ້ຄືແບບດີໃຈຈົນນ້ຳຕາຈະໄຫຼ ນ້ຳຕາໄຫຼເລີຍທຸກຄົນ ເປັນນ້ຳຕາແຫ່ງຄວາມດີໃຈ ແລະກະຄວາມພາກພູມໃຈເນາະ ທີ່ໄດ້ຮັບຄວາມຮັກ ຄວາມເມດຕາຈາກ FC ຄົນໄທເນາະ ເຊິ່ງສາວລາວ ສາວບ້ານນອກຄົນໜຶ່ງ ບໍ່ມີຄວາມຮູ້ຄວາມສາມາດທີ່ແບບສູງເນາະ ກະເປັນເດັກບ້ານນອກຄົນໜຶ່ງທີ່ມາສູ້ຊີວິດເນາະ ແຕ່ກະບໍ່ຄິດວ່າຊິມີ FC ທີ່ໃຈດີ ແລະກະໃຈບຸນ ຮັກແພງເປັນຫ່ວງເປັນໃຍ ທັງໆທີ່ບໍ່ແມ່ນຍາດ ບໍ່ແມ່ນພີ່ນ້ອງເນາະທຸກຄົນ ແລະກະບໍ່ເຄີຍເຫັນກັນອີກເນາະ ເພິ່ນກະສົ່ງຂອງມາໃຫ້ສາວຜູ້ໄທສອງເທື່ອນີ້ລະ ເພິ່ນກະສົ່ງໄມ້ເຊລຟີນຳ ແລ້ວກະສົ່ງແທັບເລັດນີ້ນຳເນາະທຸກຄົນ. ຂອບໃຈຫຼາຍໆເດີ ບໍ່ມີຄຳໃດຊິເວົ້ານອກຈາກຄຳຂອບໃຈ. ສາວຜູ້ໄທດີໃຈແຮງ ແລ້ວກະ ໂອ້ຍ ລູກສາວຜູ້ໄທໃຈຫຼິ້ນແລ້ວ ຂອບໃຈທີ່ເມດຕາລູກຂອງສາວຜູ້ໄທເດີ. ເປັນແທັບເລັດທຸກຄົນ ໜ້າຈໍໃຫຍ່ໆເລີຍ ມີອັນພັບໃຫ້ພ້ອມ ພັບເບິ່ງ ພັບເບິ່ງ. ນີ້ເປັນໃບຄຳແນະນຳເນາະ ອໍ ກ່ອງໃຫຍ່ໆເລີຍທຸກຄົນ ຄິດບໍ່ຝັນ. ນີ້ເປັນຈັ່ງຊີ້ເນາະ. ເອົາ ສຳລັບຄລິບນີ້ເນາະ ສາວຜູ້ໄທກະຊິໄດ້ຈົບໄວ້ພຽງເທົ່ານີ້ເດີ. ບໍ່ມີຄຳໃດທີ່ຈະຕອບແທນບຸນຄຸນສາວຜູ້ໄທ ບໍ່ມີຫຍັງຕອບແທນບຸນຄຸນເນາະ. ທາງເພິ່ນກະບໍ່ຢາກໄດ້ຫຍັງຕອບແທນຈາກສາວຜູ້ໄທເນາະ ເພິ່ນກະໃຫ້ດ້ວຍຄວາມຮັກ ຄວາມຈິງໃຈເນາະ. ສາວຜູ້ໄທກະອວຍພອນໃຫ້ຈາກຄວາມຮັກ ຄວາມຈິງໃຈເນາະ ຂໍໃຫ້ FC ທ່ານໃຈບຸນ ຂໍໃຫ້ຊີວິດເພິ່ນຈະເລີນຮຸ່ງເຮືອງກ້າວໜ້າເດີ. ຂໍໃຫ້ ສິ່ງສຳຄັນກະສຸຂະພາບເຂັ້ມແຂງເນາະ ຊີວິດກ້າວໜ້າຮຸ່ງເຮືອງ ປະສົບຜົນສຳເລັດໃນໜ້າທີ່ການງານ ຄອບຄົວຢູ່ເຢັນເປັນສຸກເນາະ ທຳມາຄ້າຂາຍລ່ຳລວຍ ລ່ຳລວຍ ປະສົບຜົນສຳເລັດໃນໜ້າທີ່ການງານເນາະ. ບໍ່ວ່າຈະຫຍິບຈັບຫຍັງກໍຂໍໃຫ້ເປັນເງິນເປັນທອງ ແລ້ວກໍອວຍພອນໃຫ້ FC ທຸກໆຄົນ ທຸກໆທ່ານນຳເດີ ທີ່ເຂົ້າມາໃຫ້ກຳລັງໃຈສາວຜູ້ໄທ ແລ້ວກໍບໍ່ຂ້າມໂຄສະນາເນາະ ທີ່ເມດຕາໃຈບຸນ ເມດຕາຊາວບ້ານນອກຄົນໜຶ່ງເນາະ. ແບບຈັກຊິເວົ້າຄຳໃດເນາະ ກະຂອບໃຈຫຼາຍໆເດີ. ສຳລັບຄລິບນີ້ສາວຜູ້ໄທຂໍລາໄປກ່ອນ. ຄລິບໜ້າພໍ້ກັນໃໝ່ເນາະ ພົບກັນໃໝ່ເດີ. ບາຍບາຍ ພໍ້ກັນຄລິບໜ້າເດີ. ຂອບໃຈຫຼາຍໆ ຂອບໃຈແທນລູກ ແທນຄອບຄົວສາວຜູ້ໄທເນາະ.